ຢັນມາ ໃຊ້ງານໄດ້ທຸກສະພາບການ ພີ່ນ້ອງເອີຍ. ເຄັ່ງປາກະເດືອດເວີຍ ໂອ້ ມີປາ. ສະບາຍດີພີ່ນ້ອງ ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີພີ່ນ້ອງເອີຍ. ກະມື້ນີ້ຂຶ້ນໄປກ່ຽວເຂົ້າພີ່ນ້ອງເອີຍ ຫາຍາມຕອນກ່ອນພີ່ນ້ອງ ບໍ່ວ່າຊິໝານຫຼືບໍ່ພີ່ນ້ອງເອີຍ. ບໍ່ມີແນວກິນແລ້ວພີ່ນ້ອງ ຫຼາຍມື້ແລ້ວບໍ່ໄດ້ຢາມພີ່ນ້ອງເອີຍ. ນີ້ເຂົ້າກ່ອນ ຊິມີປາຫຼືບໍ່ພີ່ນ້ອງ. ໂອ້ຍ ອີ່ພໍ່ເພິ່ນເອົານ້ຳໃສ່ເດ້. ດຽວເອົານ້ຳມາກ່ອນ. ໂອ້ຍ ນ້ຳ ນ້ຳ ໃສ່ນ້ຳຖືໄວ້ບໍ່ໃຫ້ຄວາຍເຂົ້າໄປຢຽບພີ່ນ້ອງເອີຍ. ແມ່ນຄວາຍຫຼືວ່າຄົນອື່ນນີ້ແຫຼະ ຄັນຄົນຄືຊິບໍ່ຢ້ານດອກສ່ຳນີ້ ມີຢ້ານຄວາຍຫັ້ນແຫຼະ ລົງໄປຫາແຍງພີ່ນ້ອງ. ໂອ້ ລົງໄປເບິ່ງກ່ອນ ມີປາຢູ່ບໍ່ເດ້. ໂອ້ ກະປູນີ້. ຊິໝານຢູ່ບໍ່ເດ. ໂອ້ ນ້ຳຂ້ອນຫຼາຍໆເນາະ ຊິມີ ມີແຕ່ປາບືນເດ້ພີ່ນ້ອງເອີຍ. ຂ້ອນວັນນີ້ ບໍ່ມີນ້ຳໄຫຼຊ້ຳຢູ່. ໂອ້ ປາຊິວນີ້ ປາຊິວນ້ອຍນີ້. ນີ້ ໂອ້ ມີແຕ່ປາອັນນັ້ນ ປາເຄັງ ປາກະເດືອດເວີຍ. ໂອ້ ມີປາເນາະ. ບໍ່ມີປາພີ່ນ້ອງເອີຍ. ເອົ້າ ຍັງໜ້ອຍດຽວກໍປາ ດຽວກໍປາມັນກ່ອນພີ່ນ້ອງ ໃຫ້ມັນໂຮມເຂົ້າຫຼາຍກ່ອນ ຈັ່ງຄ່ອຍຊິເອົາມັນ. ບໍ່ມີປາເນາະພີ່ນ້ອງເອີຍ. ນ້ຳມັນຢາກບົກແລ້ວພີ່ນ້ອງເອີຍ ເພາະວ່າວິດພາຍຸລະ ນ້ຳມັນຢາກຂ້ອນລະ. ປາກໍຢາກໝົດນຳແດ່ເດ້ ໝົດປາພີ່ນ້ອງເອີຍ ບໍ່ມີປາ ຍັງໜ້ອຍດຽວ ປາມັນ ດຽວສອງສາມມື້ຊິມາຢາມເອົາໃໝ່ພີ່ນ້ອງ. ໃຫ້ປາຂ້ອນບືນລົງກ່ອນພີ່ນ້ອງເອີຍ. ພາຍຸນີ້ກະ ມື້ນີ້ຄືວ່າເປັນສີຄຶ້ມໆອີກພີ່ນ້ອງເອີຍ ຈັກຊິຕົກອີກບໍ່ຈັກດອກ. ຄັນຕົກນີ້ກະແມ່ນຊິບໍ່ແລ້ວຈັກເທື່ອແຫຼະເຂົ້ານີ້. ໂອ້ຍ ເມື່ອຍນຳຝົນພາຍຸນີ້ພີ່ນ້ອງເອີຍ. ໂອ້ຍ ຊິເຮັດຈັ່ງໃດດອກ. ຄັນວ່າພາຍຸບໍ່ເຂົ້ານີ້ ປານນີ້ກະຊິແລ້ວເດ້ເຂົ້າ. ບໍ່ມີປາພີ່ນ້ອງເອີຍ ຍ່າງກັບຖຽງລະ. ນີ້ ຊຸມນີ້ກໍກ່ຽວແຕ່ພຸ້ນລະພີ່ນ້ອງເອີຍ ກ່ຽວແຕ່ຕອນພາຍຸບໍ່ທັນເຂົ້າ ແຕ່ຊ່ວງທຳອິດພຸ້ນແຫຼະ. ນີ້ພີ່ນ້ອງ ນີ້ກໍແມ່ນກ່ຽວແຕ່ຕອນພາຍຸບໍ່ທັນເຂົ້າ. ນີ້ເຂົ້າທ່າສະໂນພີ່ນ້ອງເອີຍ. ເຂົ້າປີນີ້ກະງາມພໍໃຊ້ໄດ້ຢູ່. ອັນນີ້ກ່ຽວມື້ເຊົ້ານີ້ ນີ້ແຫຼະ ກ່ຽວແລ້ວມື້ເຊົ້ານີ້. ໄດ້ສີ່ໄຮ່ພີ່ນ້ອງ ພຸ້ນຢູ່ຫັ້ນໄຮ່ໜຶ່ງ ຢູ່ຫັ້ນສອງ ຢູ່ເທິງໄຮ່ໜຶ່ງ ໄດ້ສີ່ໄຮ່. ຄັນວ່າພາຍຸບໍ່ເຂົ້ານີ້ກະ ປານນີ້ກະຄືຊິແລ້ວແລ້ວແຫຼະ ເພາະວ່າພາຍຸເຂົ້າ ເຮົາກະພັກຜ່ອນຢູ່ປະມານທິດໜຶ່ງພຸ້ນແຫຼະພີ່ນ້ອງເອີຍ ຈຶ່ງໄດ້ກັບມາກ່ຽວ. ປີນີ້ພາຍຸກໍເຂົ້າດຸເຂົ້າດັນອີ່ຫຼີພີ່ນ້ອງ. ທາງຝັ່ງໄທກໍຊິເຂົ້າກັນບໍ່ເນາະ. ຢູ່ຝັ່ງລາວນີ້ບໍ່ໄຫວເນາະພີ່ນ້ອງ ເຂົ້າດຸກໍບໍ່ດຸພາຍຸ. ໄດ້ຍິນຂ່າວວ່າມື້ອື່ນມື້ຮືວ່າຊິມາໃໝ່ອີກ ຊິໄຫວບໍ່ດຽວນີ້. ມາຕະຫຼອດພາຍຸຝົນ. ແຕ່ກ່ຽວມາກຳລັງເຕັມກຳລັງເຫຼົ້າ ໄດ້ກຳລັງເຫຼົ້າໜຶ່ງລະ ເຂົ້າໄປໃນເຮືອນອີກ ກຳລັງຖຽງອີກແດ່. ບໍ່ມີປະ. ມັນໜ້າຕອນມັນແຫ້ງເບິດແຫ້ງ. ຂອງເຂົາ. ລົງມັດເຂົ້າ ລົງມັດເຂົ້າ. ໂອ້ຍ ຈຸ່ມຕໍ່ກ່ອນ. ມັດເຂົ້າພີ່ນ້ອງເອີຍ. ໂອ້ ເອົາໃຫ້ໜ້ານີ້ເລີຍ. ລົງມັດເຂົ້າມື້ນີ້ພີ່ນ້ອງເອີຍ. ມັດເຂົ້າ ຂົນເຂົ້າ. ໂອ້ ມັດໄວ້ເນາະ ແນມກ້ອງຕິ. ກໍຫຼາຍໆກ້ອງ. ຢັນມາ ໃຊ້ງານໄດ້ທຸກສະພາບການພີ່ນ້ອງເອີຍ. ເອົາ ມັດເຂົ້າບາດນີ້. ໂອ້ ຄືບໍ່ແຫ້ງປານໃດເນາະ. ບໍ່ແຫ້ງປານໃດ. ດຶງລະ. ໄດ້ລະ. ສາຍຜ່ານຍາກເນາະ ຫາລາຍໄດ້ຢາກຂ້າເວີຍ. ໂອ້ ສາຍຟ້າຍານເກືອບບໍ່ລອດພີ່ນ້ອງເອີຍ. ສາຍຟ້າຍານພີ່ນ້ອງເອີຍ ບາງຢ່າງນີ້ ໂອ້ ເກືອບໄປບໍ່ໄດ້ ຊິໄດ້ເພັງສາຍພັນໃໝ່ແລ້ວບັດນີ້. ຝົນພາຍຸກໍເລີ່ມມາ ໂອ້ ຝົນມາລຸມາດັນພີ່ນ້ອງເອີຍ. ກະສຳລັບຄລິບນີ້ກະຊິລາທ່ານຜູ້ຊົມໄວ້ສ່ຳນີ້ເນາະພີ່ນ້ອງເນາະ. ກະຂໍຂອບອົກຂອບໃຈທີ່ເຂົ້າມາເບິ່ງມາຊົມຈົນຕົ້ນຈົນຈົບພີ່ນ້ອງເອີຍ. ກະຂໍໃຫ້ຢູ່ດີມີແຮງ ກະທີ່ສຳຄັນກະຢ່າລືມກົດ Subscribe ໃຫ້ແດ່ເດີພີ່ນ້ອງເດີ. ບາຍບາຍພີ່ນ້ອງ.